ເອົາ ສະບາຍດີພີ່ນ້ອງ ເອັຟຊີ ໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັນຄືເກົ່າ ຊ່ອງບ່າວພີບ້ານນອກເນາະ. ມື້ນີ້ເຮົາຊິເຮັດເລືອດແປ້ງເປັດໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າການເຮັດເລືອດແປ້ງເປັດຂອງພວກເຮົາຊິເປັນແນວໃດເນາະ. ກ່ອນໄປຮັບຊົມຮັບຟັງ ກໍຊ່ວຍກົດໄລກົດແຊຕາມໃຫ້ຊ່ອງຂອງພວກເຮົາແດ່ເນາະ ເພື່ອວ່າເປັນກຳລັງໃຈໃນການເຮັດຄລິບເນາະ ຕອນຕໍ່ໄປ. ດຽວຊິຖ່າຍເປັດໃຫ້ເບິ່ງເນາະ ວ່າເປັດຍ່າງ ເປັດນີ້ກໍປະມານ 2 ໂລເນາະ ເກືອບເຂົ້າ 2 ໂລເຄິ່ງພຸ້ນແຫຼະ ຄວາມໃຫຍ່. ນີ້ເປັດ ທຸກຄົນ ການທີ່ວ່າເຮົາເອົາເລືອດເປັດນີ້ ເຮົາກໍບໍ່ຢາກຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ ເພາະວ່າມັນມີການເອົາມີດໄປປາດຄໍເນາະ ຢ້ານມັນຜິດກົດຂອງເຟສບຸກເນາະ ເພາະວ່າກົດຂອງເຟສບຸກດຽວນີ້ນີ້ຄ່ອນຂ້າງຈະແຮງເນາະ ບໍ່ວ່າເຮົາເຮັດຫຍັງຜິດໜ້ອຍໜຶ່ງກໍແຈ້ງເຕືອນມາແລ້ວເນາະ ແຕ່ກໍບໍ່ເປັນຫຍັງເນາະ. ເຮົາຖ່າຍເລັກໆນ້ອຍໆໃຫ້ເບິ່ງເນາະ ແຕ່ວ່າເຮົາຈະໃສ່ພາບເບີໆໃສ່ໃນຄລິບຫັ້ນເນາະ. ນີ້ ການເອົາເລືອດເປັດຂອງເຮົາກໍບໍ່ໃສ່ນ້ຳປາເນາະ ເພາະວ່າບໍ່ມີນ້ຳປາ ເຮົາກໍໄດ້ໃສ່ເກືອເນາະ. ເກືອນີ້ກໍບ່ວງໜຶ່ງຕໍ່ນ້ຳເກົ້າບ່ວງ ເພາະວ່າເປັດນີ້ກໍບໍ່ຄ່ອຍໃຫຍ່ປານໃດເນາະ ເປັດນ້ອຍ ເຮົາກໍເລີຍໃສ່ເກົ້າບ່ວງ. ນີ້ ອັນນີ້ຄືການເອົາເລືອດເປັດຂອງພວກເຮົາເນາະ. ນີ້ ເບິ່ງນີ້ ເລືອດເປັດກໍບໍ່ຄ່ອຍຈະຫຼາຍປານໃດເນາະ ເລືອດເປັດໜ້ອຍ ໜ້ອຍດຽວ. ນີ້ ອັນນີ້ເຮົາຖ່າຍເບິ່ງແລ້ວເນາະ ແຕ່ວ່າເຮົາກໍໃສ່ພາບເບີໆໜ້ອຍໜຶ່ງເນາະ ເພາະວ່າຖ້າບໍ່ໃສ່ນີ້ກໍຂີ້ຢ້ານຜິດກົດເດ້. ເລືອດບໍ່ຫຼາຍ ເລືອດໄດ້ແຕ່ໜ້ອຍດຽວເນາະ. ເອົາ ພີ່ນ້ອງ ຖືວ່າການເຮັດເລືອດຂອງເຮົານີ້ເສັດສິ້ນເນາະ ເປັນທີ່ລຽບຮ້ອຍ ຖືວ່າໂອເຄຢູ່ ເລືອດ ມີແຕ່ວ່າຄລິບນີ້ຈົບພຽງເທົ່ານີ້ເນາະ. ຝາກທຸກຄົນນັ້ນກົດແຊ ກົດຕິດຕາມຊ່ອງຂອງພວກເຮົາແດ່ເນາະ.